ສະບາຍດີ ສະບາຍດີ ສະບາຍດີປີໃໝ່ ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ 2019 ເນາະ ສົ່ງທ້າຍປີເກົ່າ 2018. ມື້ນີ້ກໍເປັນມື້ສຳຄັນສຳລັບໝູ່ເພື່ອນ ແລະກໍທັງແຟນເພງທົ່ວປະເທດ ທາງເຟສບຸກ ຫຼືວ່າທາງຢູທູບຊີ້ເນາະ. ສຳລັບມື້ນີ້ຂ້າພະເຈົ້າກໍຈະມີເສື້ອຍືດຜືນງາມມາຝາກໃຫ້ເບິ່ງນະ ຈະເປັນເສື້ອສີຂາວ ເສື້ອຍືດເນາະ ອັນນີ້ເປັນທາງໜ້າ ເສື້ອສີເປື້ອນໆນະພີ່ນ້ອງເນາະ ເສື້ອບໍ່ໄດ້ຊັກມາຫຼາຍມື້ແລ້ວນະ. ໂຕນີ້ຈະເປັນທາງຫຼັງເນາະ ພໍ່ກັບພໍ່ເນາະ ຊື່ນ້ອງຮອງວ່າຊັ້ນເນາະ ມາຝາກໃຫ້ເບິ່ງ. ມື້ນີ້ກະຂ້າພະເຈົ້າມີບົດເພງເພງໜຶ່ງມາຝາກກັບພີ່ກັບນ້ອງ ມາຟັງກັນເນາະ ຊື່ເພງວ່າເສື້ອຂີກເຂົ້າດາວເນາະ. ຜິດປະການໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ ຊິຮ້ອງໃຫ້ຟັງ. ເຂົ້າດາວປີນີ້ ບໍ່ມີຄົນຄຽງຮຽງໜ້າ ບໍ່ມີຜູ້ຄອຍນຳພາ ຊື້ເສື້ອຍືດມາສອງຜືນຄູ່ ໃສ່ແລ້ວຜືນໜຶ່ງ ອີກໜຶ່ງຜືນທີ່ຍັງເຫຼືອຢູ່ ເພື່ອນເຂົາຄົງໃສ່ເປັນຄູ່ ຄູ່ຮັກເພື່ອນກັບຄູ່ດາວ. ເສື້ອຍືດຜືນງາມ ວັນນີ້ເປື້ອນດ້ວຍນ້ຳຕາ ມັນໄຫຼຈາກຄົນຊື້ມາ ໝົດລາຄາທີ່ຈະໃສ່ເຈົ້າ. ຢູ່ໃສຄົນຮັກ ນັບຖອຍຫຼັງຢືນຄູ່ກັບດາວ ນ້ຳຕາພັງລົງຍາວໆ ເບິ່ງເຫັນດາວຄູ່ກັນບົນຟ້າ. ເສື້ອຄູ່ຜືນນີ້ ປີນີ້ຄົງເປັນເສື້ອຂີກ ບໍ່ຮູ້ຈັກຜິດ ຄິດດີທີ່ໄດ້ສັ່ງມາ ຢາກຢຽບລົງຕົມ ເປັນສີສົ້ມປົນກັບນ້ຳຕາ ຖ້າໄດ້ຄົນຮັກຄືນມາ ຢຽບການ້ຳຕາໃສ່ກັບແຟນ. ເຂົ້າດາວປີນີ້ ປີໜ້າຢ່າມີອີກເດີ ບົດຮຽນທີ່ເຮົາໄດ້ເຈີ ລະເມີວ່າເຄີຍມີແຟນ ເວົ້າມັນເຮັດຫຍັງ ເປັນຕາຊັງເຈົ້າຂອງເອງແທນ ທີ່ເຂົານັ້ນຮຽກວ່າແຟນ ແມ່ນຢູ່ເສື້ອຄູ່ເຂົ້າດາວ. ກະຂອບໃຈເດີ ຜູ້ໃດໄດ້ເບິ່ງຄລິບນີ້ເນາະ ຂອບອົກຂອບໃຈຫຼາຍໆ ກໍຂໍໃຫ້ການໄປການມາກໍໃຫ້ລະມັດລະວັງເດີພີ່ນ້ອງເດີ ໃຫ້ຕະຫຼອດປອດໄພວ່າຊັ້ນເນາະ. ເຂົ້າດາວມື້ແລງນີ້ ສຳລັບຂ້າພະເຈົ້າ ສຳລັບມື້ນີ້ ຕອນແລງກໍຊິເປັນເຂົ້ານອນຊັ້ນດອກເນາະ. ສຳລັບໝູ່ເພື່ອນທາງເຟສບຸກ ຫຼືວ່າທາງຢູທູບນະ ກໍຂໍໃຫ້ລະມັດລະວັງການໄປການມາ ແລ້ວກໍຂໍໃຫ້ມີຄວາມສຸກຄວາມຈະເລີນ ສົ່ງທ້າຍປີເກົ່າ 2018 ຕ້ອນຮັບປີໃໝ່ 2019 ປີນີ້ກໍຂໍໃຫ້ມີສິ່ງດີໆເກີດໃຫ້ແກ່ທຸກທ່ານເນາະ. ສຸຂະ ວັນນະ ພະລະ ກໍຂໍໃຫ້ແຂງແຮງຕະຫຼອດການຊັ້ນເນາະພີ່ນ້ອງເນາະ.